ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັບເຮົາອີກແລ້ວນະ, ແຕ່ວ່າມື້ນີ້ຊຸມເຮົາຈະມີພາບບັນຍາກາດການເດີນທາງຢູ່ເສັ້ນທາງແຫ່ງໜຶ່ງຂອງປະເທດລາວຂອງຊຸມເຮົາເນາະ ວ່າມັນຊິມີຄວາມສະດວກສະບາຍ ຫຼືມັນຊິມີເຫດການຫຍັງເກີດຂຶ້ນເນາະ. ອີກຈັກໜ້ອຍໜຶ່ງໃຫ້ທຸກຄົນໄປລໍຖ້າຕິດຕາມຮັບຊົມນຳກັນ. ເສັ້ນທາງຢູ່ໃນ ສປປ ລາວ ຂອງຊຸມເຮົານີ້ ຂຶ້ນຊື່ວ່າເປັນເສັ້ນທາງທີ່ທໍລະຫົດທີ່ສຸດແຫ່ງໜຶ່ງຂອງໂລກ, ໂດຍສະເພາະຄືນັກຂັບຂີ່ໂຊເຟີລົດຈາກປະເທດໄທ ທີ່ຂັບລົດບັນທຸກເຂົ້າມາໃນລາວ ແລະ ມີຫຼາຍຄົນທີ່ບໍ່ໄດ້ກັບໄປປະເທດ ຍ້ອນວ່າເກີດອຸບັດຕິເຫດ ຍ້ອນເສັ້ນທາງທໍລະຫົດ ຂຶ້ນພູຂຶ້ນເຂົາ, ເສັ້ນທາງເປັນຫຼຸມເປັນບໍ່. ແລະ ນີ້ຄືພາບບັນຍາກາດການເດີນທາງຈາກເມືອງໜຶ່ງໄປຫາອີກເມືອງໜຶ່ງ ຢູ່ທາງເຂດພາກເໜືອຂອງລາວ, ເຊິ່ງຈະເປັນແນວໃດນັ້ນ ໃຫ້ທຸກຄົນໄປຮັບຊົມນຳກັນເລີຍເນາະ. ແລະ ນີ້ຄືເສັ້ນທາງຈາກເມືອງຊຳເໜືອໄປຫາເມືອງຊຳໃຕ້, ເຊິ່ງເສັ້ນທາງກໍຈະເຫັນໄດ້ວ່າມີຄວາມຄັບແຄບ, ເປັນຫຼຸມເປັນບໍ່ບາງຊ່ວງ ແລະ ທີ່ສຳຄັນຄືເປັນເສັ້ນທາງທີ່ມີຄວາມຄົດໂຄ້ງ ແລະ ຄວາມເຮົາວິດຈາກໂຄ້ງຫວ່າງກີ້ມາ ກໍມາເຈີກັບລົດບັນທຸກ. ແຕ່ບັງເອີນລົດບັນທຸກເພິ່ນບໍ່ສາມາດຂີ່ໃນເລນເພິ່ນໄດ້ເນາະ, ເພິ່ນກໍເລີຍລັດມາໃສ່ເລນຂອງຊຸມເຮົາ ແລະ ຖ້າເຮົາເບິ່ງສັງເກດເບິ່ງລາຍຖະໜົນ ລົດບໍ່ສາມາດສວນທາງກັນໄດ້ເລີຍເນາະທ່ານຜູ້ຊົມ, ບໍ່ສາມາດສວນທາງກັນໄດ້. ແຕ່ຖ້າເປັນລົດນ້ອຍ ລົດຕູ້ນຳກັນອາດຈະສວນທາງໄດ້ເນາະ, ແຕ່ເປັນລົດຕູ້ ລົດກະບະ ມາເຈີກັບລົດບັນທຸກໜັກ ບໍ່ສາມາດສວນທາງກັນໄດ້ທ່ານຜູ້ຊົມ, ຕ້ອງລະວັງເດີ ຕ້ອງລະວັງ. ເພາະເສັ້ນທາງນີ້ທັງແຄບທັງນ້ອຍ, ຖ້າທຽບແລ້ວໃສ່ກັບປະເທດເພື່ອນບ້ານເຮົາກະ ຄວາມກວ້າງກະສ່ຳກັບເສັ້ນທາງໄປນາເຂົາເນາະ, ແຕ່ວ່າເສັ້ນທາງຂອງເຂົານັ້ນຈະປູດ້ວຍເບຕົງ, ຈະງາມໝັ້ນຄົງ, ໃຊ້ໄດ້ຫຼາຍຮ້ອຍປີ. ແຕ່ກັບບ້ານເຮົາເປັນເສັ້ນທາງປູຢາງໝາກຕອຍ ປະມານສອງເຖິງສາມຊັ້ນນີ້ແຫຼະເນາະ, ແຕ່ວ່າເສັ້ນທາງໂຕນີ້ກະຍັງດີໜ້ອຍໜຶ່ງ, ຫຼຸມບໍ່ຈະບໍ່ຫຼາຍປານໃດ, ແຕ່ວ່າຄວາມອັນຕະລາຍກໍຄືຄວາມໂຄ້ງຂອງທາງ, ຄວາມເປັນເຫວ ເປັນພູ ເປັນດອຍຊັນເນາະທ່ານຜູ້ຊົມເນາະ. ສັງເກດເບິ່ງລົດເຮົານີ້ ລ້ຽວຊ້າຍແລ້ວກະລ້ຽວຂວາ ລ້ຽວຊ້າຍແລ້ວກະລ້ຽວຂວາ ໂຄ້ງໄປຕາມໄຫຼ່ທາງເນາະທ່ານຜູ້ຊົມເນາະ. ຊົ່ວຊິຮອດນີ້ບໍ່ທຳມະດາທ່ານຜູ້ຊົມເອີຍ. ເບິ່ງທາງໂຕນີ້ເຫັນບໍ່? ໂຕນີ້ເຂົາເອີ້ນວ່າໂຄ້ງທົບສອກ. ຖ້າໃຜບໍ່ລຶ້ງທາງນີ້ ຫຼືວ່າຍາມຝົນທາງມື່ນນີ້ພຸ້ນແຫຼະ ກະໄປຊື່ພຸ້ນລະທ່ານຜູ້ຊົມ, ຊັດໃສ່ປະຕູເຮືອນເຂົາພຸ້ນລະ. ເສັ້ນທາງນີ້ນ້ອຍຄັບແຄບຫຼາຍທ່ານຜູ້ຊົມ. ອັນນີ້ເປັນເສັ້ນທາງລະຫວ່າງເມືອງຕໍ່ເມືອງ, ມັນອາດຈະບໍ່ເຮັດກວ້າງສ່ຳເສັ້ນທາງຫຼວງ ສ່ຳເສັ້ນທາງຫຼັກນະທ່ານຜູ້ຊົມ. ເສັ້ນທາງໂຕນີ້ຕາມທີ່ເບິ່ງແລ້ວກະຊິປະມານ 5 ແມັດ 6 ແມັດນີ້ທ່ານຜູ້ຊົມ. ຄັນຖ້າ 6 ແມັດນີ້ໜ້າຈະກວ້າງກວ່ານີ້. ຖ້າເປັນເສັ້ນທາງຫຼວງຄືທາງເລກທີ 13 ຈະແມ່ນ 8 ແມັດນະທ່ານຜູ້ຊົມ, 6 ຫາ 8 ແມັດ. ແຕ່ຕາມທີ່ຂ້າພະເຈົ້າເບິ່ງໂຕນີ້ລະໜ້າຈະເປັນ 5 ແມັດທ່ານຜູ້ຊົມ. ພໍໃຫ້ລົດນ້ອຍສວນທາງກັນໄດ້ຫັ້ນນະ. ມາໂຕນີ້ກໍຂຶ້ນດອຍໂຕນີ້ແຫຼະທ່ານຜູ້ຊົມ. ລົດໃຫຍ່ກໍເລກ 1 ເລກ 2 ພຸ້ນແຫຼະ, ເບິ່ງແຕ່ລົດຂຶ້ນກໍອືດປານນີ້. ຄືການຄົມມະນາຄົມຢູ່ບ້ານເຮົານີ້ນະ, ທິດສະດີຂອງໂລກຕາເວັນຕົກ ຫຼື ທິດສະດີຂອງປະເທດທີ່ຈະເລີນແລ້ວເນາະ, ເຂົາກໍໄດ້ຂຽນໄວ້ວ່າ ຢາກໃຫ້ປະເທດຊາດຈະເລີນ ຕ້ອງທະລຸເສັ້ນທາງຄົມມະນາຄົມ ໃຫ້ມີຄວາມສະດວກສະບາຍໄປເຖິງບ່ອນທີ່ຫ່າງໄກສອກຫຼີກ ເພື່ອກະຈາຍສິນຄ້າ, ເພື່ອກະຈາຍສິ່ງອຳນວຍສະດວກໄປຮອດໄປເຖິງ ແລ້ວຄວາມຈະເລີນມັນຊິຕາມມາ. ແຕ່ວ່າມາສັງເກດບ້ານເຮົານະທ່ານຜູ້ຊົມເອີຍ, ບ້ານເຮົານີ້ບໍ່ສາມາດເຮັດໄປ ປຕາມທິດສະດີຂອງປະເທດອື່ນທີ່ເຮັດແລ້ວຈະເລີນເນາະ, ເພາະບ້ານເຮົາຂາດກຳລັງຊັບ, ຂາດຄວາມຮູ້ຄວາມສາມາດທີ່ຈະມາເຮັດ. ສະນັ້ນບ້ານເຮົາກໍເລີຍພັດທະນາຊ້າ ຄືທຸກຄົນໄດ້ເຫັນນີ້ແຫຼະເນາະທ່ານຜູ້ຊົມ. ເອົາ ຕອນນີ້ເຮົາຂີ່ມາກະຫຼາຍຊົ່ວໂມງເຕີບ ເຮົາກໍເລີ່ມເຂົ້າເຂດຊຸມຊົນແລ້ວເດ້. ນັ້ນໝາຍຄວາມວ່າເຮົາໃກ້ຈະຮອດຕົວເມືອງຊຳໃຕ້ກັນແລ້ວທ່ານຜູ້ຊົມ. ດຽວເຮົາມາລຸ້ນນຳກັນ ມາລຸ້ນເບິ່ງວ່າໜ້າຕາຂອງຄິວລົດເມືອງຊຳໃຕ້ເປັນຈັ່ງໃດ, ໜ້າຕາຂອງເມືອງຊຳໃຕ້ມັນມີຄວາມຈະເລີນສ່ຳໃດທ່ານຜູ້ຊົມ. ໂຕນີ້ກໍຮອດລະ ເລີ່ມມີສາມແຍກ ເລີ່ມມີສີ່ແຍກ ເລີ່ມເຫັນເຮືອນຊານບ້ານຊ່ອງໜາແໜ້ນລະທ່ານຜູ້ຊົມ, ເລີ່ມເຫັນຫ້ອງການ ບໍລິສັດ ຮ້ານ ເຮືອນກໍເປັນເຮືອນຄ່ອນຂ້າງວ່າດີຫັ້ນແຫຼະ ຖ້າທຽບໃສ່ບ້ານເຮົາເນາະ ບໍ່ຕ້ອງໄປແຂ່ງຂັນກັບຜູ້ອື່ນເນາະ. ນີ້ ລ້ຽວຂວາມາໜ້ອຍໜຶ່ງກໍເຫັນເຮືອນຫຼັງໃໝ່ງາມໆຫຼັງນີ້ຢູ່ທ່ານຜູ້ຊົມເອີຍ. ເປັນເຮືອນ ໜ້າຈະເປັນເຮືອນຄົນມີເງິນແຫຼະທ່ານຜູ້ຊົມ ຢູ່ໃນຄິວລົດນີ້ ໜ້າຈະເປັນເຮືອນຂອງເຈົ້າຂອງຄິວລົດທ່ານຜູ້ຊົມ. ໂຕນີ້ຄິວລົດເມືອງຊຳໃຕ້ທ່ານຜູ້ຊົມ. ດຽວເຮົາກໍຊິລົງລົດຂົນເຄື່ອງຂົນຂອງລົງບັດນີ້. ໂອເຄ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ເນາະທ່ານຜູ້ຊົມ. ທຸກຄົນກໍເດີນທາງປອດໄພ ຮອດຄິວລົດ ຮອດບ້ານຮອດເມືອງຂອງຕົນເອງ. ບັດນີ້ກໍພາກັນແຍກຍ້າຍກັນໄປບ້ານໃຜບ້ານມັນ. ຄລິບນີ້ກໍເອົາໄວ້ສ່ຳນີ້ລະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.